ເຊີນຊວນຜູ້ມີຈິດສັດທາຮ່ວມທຳບຸນ ເນື່ອງໃນໂອກາດຄົບຮອບ 100 ປີ ວັນຄ້າຍວັນເກີດ ແລະ ຄົບຮອບ 65 ປີ ວັນເສຍສະຫຼະຊີວິດຂອງວີລະຊົນ ສີທອງ. ທ່ານ ສະຫຼອງ ສີທຸມທອງ ລູກຊາຍຂອງວີລະຊົນ ສີທອງ ໃຫ້ຮູ້ວ່າ ເມື່ອພໍ່ສີທອງຖືກຈັບ, ເພິ່ນບໍ່ຍອມຮັບເອົາການຊື້ຈ້າງດ້ວຍຍົດຖາບັນດາສັກ, ເງິນທອງທີ່ສັດຕູສະເໜີໃຫ້. ດ້ວຍເຫດນັ້ນ, ສັດຕູຈຶ່ງລົງມືທໍລະມານຢ່າງໂຫດຮ້າຍປ່າເຖື່ອນ. ພວກເຂົາມັດແປສອກໄວ້ກາງແຈ້ງຕາກແດດຕາກຝົນ, ຮີ້ນກັດຍຸງກິນຕະຫຼອດຄືນ, ຫິວເຂົ້າຫິວນ້ຳ ຈົນເມື່ອຍລ້າອ່ອນແຮງ, ແຖມຍັງຖືກທຸບຕີທໍລະມານຢູ່ຫຼາຍວັນຕິດຕໍ່ກັນ, ເຮັດໃຫ້ສະຫຼົບໄປຫຼາຍຄັ້ງ, ແລ້ວຍັງຖືກພວກມັນເອົາເຫຼັກສີແດງດາດເຜົາຕາມຕົວ ແລະ ໃບໜ້າ. ຄວາມເຈັບປວດທໍລະມານນັ້ນ ເໜືອກວ່າຄົນເຮົາຈະທົນໄດ້, ແຕ່ເພິ່ນບໍ່ຍອມໄຂຄວາມລັບໃຫ້ແກ່ສັດຕູ, ເພາະເພິ່ນເຂົ້າໃຈວ່າ ຊີວິດຂອງຕົນເອງບໍ່ມີສິ່ງໃດຈະທຽບໄດ້ກັບໂຊກຊະຕາກຳຂອງຊາດ, ປະຊາຊົນ ແລະ ການປະຕິວັດທີ່ພວມແຕກໜໍ່ອອກຈາວແຜ່ຂະຫຍາຍເປັນວົງກວ້າງໃນເວລານັ້ນ. ວີລະຊົນ ສີທອງ ໄດ້ຕັດສິນໃຈເຂົ້າຮ່ວມສະໜາມຮົບປ້ອງກັນນະຄອນຫຼວງ ເມື່ອຖືກບາດເຈັບໜັກ, ແທນທີ່ຈະໃຫ້ອ້າຍນ້ອງຊ່ວຍເອົາຕົນເອງອອກຈາກສະໜາມຮົບ, ແຕ່ເພິ່ນເລືອກທີ່ຈະປະເຊີນໜ້າຕໍ່ສູ້, ສະກັດກັ້ນການບຸກໂຈມຕີຂອງສັດຕູ ເພື່ອປ້ອງກັນຮັກສາຄວາມປອດໄພໃຫ້ແກ່ການຖອຍອອກຈາກວົງລ້ອມຂອງບັນດາສະຫາຍອ້າຍນ້ອງ, ທັງເປັນການຮັກສາກຳລັງເອົາໄວ້ຕໍ່ສູ້ໃນສະໜາມຮົບດ້ານໜ້າຂອງການປະຕິວັດ. ເພິ່ນໄດ້ປະເຊີນໜ້າກັບສັດຕູຫຼາຍບັກ ແລະ ໄດ້ປະທະສູ້ຢັນດ້ວຍອາວຸດນານາຊະນິດ, ຈົນໃນທີ່ສຸດເພິ່ນໄດ້ອຸ້ມເອົາລະເບີດກິ້ງຕົວເຂົ້າໃສ່ລົດຫຸ້ມເກາະ, ລະເບີດລົດສັດຕູພັງທະລາຍ ແລະ ສາມາດຍັບຍັ້ງສັດຕູໄວ້ໄດ້. ເພິ່ນໄດ້ຈົບຊີວິດໃນວິນາທີນັ້ນ ໂດຍບໍ່ສາມາດກູ້ເອົາຊາກສົບມາໄວ້ອາໄລ, ພະບໍ່ໄດ້ສູດມົນໃຫ້ພອນຊາກສົບ, ຄອບຄົວບໍ່ໄດ້ຮອດກະດູກເພື່ອມາເຮັດບຸນທຳທານ. ເພິ່ນຈາກໄປໂດຍບໍ່ໄດ້ສັ່ງລາລູກເມຍ, ປະລູກບໍ່ເຖິງຂວບໃຫ້ເປັນກຳພ້າຢ່າງໜ້າເວທະນາ, ເຕີບໃຫຍ່ດ້ວຍການສົ່ງຍື່ນຄາບເຂົ້າເຊົ້າແລງຈາກຊາວບ້ານ. ວັນທີ່ວີລະຊົນ ສີທອງ ໄດ້ສິ້ນລົມຫາຍໃຈ, ເພິ່ນມີອາຍຸພຽງແຕ່ 35 ປີ. ປີນີ້ຄົບ 100 ປີ ເປັນວັນຄ້າຍວັນເກີດ ແລະ ຄົບຮອບ 65 ປີແຫ່ງວັນເສຍສະຫຼະຊີວິດຂອງເພິ່ນ. ຄອບຄົວ, ລູກຫຼານ ແລະ ຍາດພີ່ນ້ອງ ໄດ້ມີຈິດໃຈເຫຼື້ອມໃສສັດທາໃນພຸດທະສາສະໜາ, ໄດ້ພ້ອມກັນຕັ້ງກອງອັດຖະຂຶ້ນ ເພື່ອອຸທິດບຸນກຸສົນໃຫ້ແກ່ດວງວິນຍານພໍ່ສີທອງ, ວີລະຊົນແຫ່ງຊາດ. ພິທີດັ່ງກ່າວຈະໄດ້ຈັດຂຶ້ນທີ່ບ້ານໜອງທາເໜືອ, ຫ້ອມ 7 ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ລາຍລະອຽດມີດັ່ງນີ້. ວັນຈັນ ວັນທີ 15 ທັນວາ 2025 ເປັນມື້ແຮມ 10 ຄ່ຳ ເດືອນ 1 ລາວ, ເປັນມື້ຫ້າງຫາກະກຽມ, ຕອນເວລາ 16 ໂມງ 30 ນາທີ, ສູດປະລິດຕະມົງຄຸນ ແລະ ຕອນກາງຄືນມີການຄົບນັນຕາມຮີດຄອງປະເພນີ, ມີການສະແດງສິລະປະວັນນະຄະດີ ແລະ ຟັງຂັບລຳຄົບງັນຕະຫຼອດຄືນ. ວັນອັງຄານ ວັນທີ 16 ທັນວາ 2025 ເປັນມື້ແຮມ 11 ຄ່ຳ ເດືອນ 1 ລາວ, ຕອນເຊົ້າເວລາ 7 ໂມງ 30 ນາທີ ເປັນມື້ໃສ່ບາດຖວາຍສັງຄະທານແດ່ພະສົງເກົ້າອົງ ແລະ ຮັບພອນຫຍາດນ້ຳ ເປັນອັນວ່າຈົບພິທີ. ດັ່ງນັ້ນ ຂໍເຊີນຊວນເພື່ອນຮ່ວມຊາດທຸກທ່ານ ຮ່ວມກັນທຳບຸນກິນທານອາໄລຮັກເຖິງເພິ່ນຕາມວັນເວລາດັ່ງກ່າວ ເພື່ອນ້ອມລະນຶກເຖິງຄຸນງາມຄວາມດີຂອງວີລະຊົນ ສີທອງ ທີ່ມີຕໍ່ປະເທດຊາດຂອງພວກເຮົາ. ຂໍໃຫ້ດວງວິນຍານຂອງວີລະຊົນ ສີທອງ ຈົ່ງໄປສູ່ສຸຄະຕິດ້ວຍເຖີດ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.